ມອບຮັບໜ້າທີ່ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງວຽງຄຳຜູ້ເກົ່າ ແລະ ຜູ້ໃໝ່. ພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງວຽງຄຳຜູ້ເກົ່າ ແລະ ຜູ້ໃໝ່ ລະຫວ່າງທ່ານ ພອນແກ້ວ ຂຸນພົນ ຄະນະປະຈຳພັກແຂວງ, ເລຂາພັກເມືອງ ເຈົ້າເມືອງເມືອງວຽງຄຳຜູ້ເກົ່າ ແລະ ທ່ານ ບຸນຈັນ ມາລາວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງວຽງຄຳຜູ້ໃໝ່ ໄດ້ມີຂຶ້ນຢ່າງເປັນທາງການໃນວັນທີ 20 ທັນວາ 2024 ນີ້ ໂດຍການເປັນປະທານຂອງທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ທ່ານ ທອງສະຫວັນ ວົງສຳພັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກພັກ, ພະນັກງານ, ມີບັນດາການນຳຂອງແຂວງ, ຄະນະປະຈຳກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ຫົວໜ້າ ແລະ ຮອງຫົວໜ້າຫ້ອງການເຂົ້າຮ່ວມ. ທ່ານ ກອງແພງ ແກ້ວພູທອງ ຮອງຫົວໜ້າຄະນະຈັດຕັ້ງແຂວງວຽງຈັນ ໄດ້ຂຶ້ນຜ່ານມະຕິຕົກລົງ ແລະ ຂໍ້ຕົກລົງກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງວຽງຄຳຜູ້ໃໝ່ ໂດຍແມ່ນທ່ານ ບຸນຈັນ ມາລາວົງ ກຳມະການພັກແຂວງ ຖືກແຕ່ງຕັ້ງເປັນເລຂາຄະນະບໍລິຫານງານພັກເມືອງ ເປັນເຈົ້າເມືອງເມືອງວຽງຄຳຜູ້ໃໝ່. ຈາກນັ້ນ ທ່ານ ພອນແກ້ວ ຂຸນພົນ ຄະນະປະຈຳພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວຽງຄຳຜູ້ເກົ່າ ຍັງໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານການນຳພາຊີ້ນຳການພັດທະນາເສດຖະກິດສັງຄົມຂອງເມືອງວຽງຄຳໃນໄລຍະຜ່ານມາໂດຍຫຍໍ້ ຕະຫຼອດໄລຍະທີ່ທ່ານດຳລົງຕຳແໜ່ງເປັນເຈົ້າເມືອງ, ພ້ອມທັງກ່າວມອບຮັບໜ້າທີ່ໃຫ້ຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງວຽງຄຳຜູ້ໃໝ່. ໃນຕອນທ້າຍ, ທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ຍັງໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຮຽກຮ້ອງໃຫ້ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງວຽງຄຳຜູ້ໃໝ່ ສືບຕໍ່ນຳພາຊີ້ນຳ, ຕ້ອງມີວິໄສທັດໃນການເບິ່ງເຫັນບັນຫາ, ເພີ່ມທະວີຄວາມສາມັກຄີເປັນເອກະພາບໃນການນຳພາໝູ່ຄະນະ, ເສີມຂະຫຍາຍຈຸດດີ, ແກ້ໄຂຈຸດອ່ອນ ໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ປັບປຸງແບບແຜນນຳພາ, ແບບແຜນວິທີເຮັດວຽກ ເປັນແບບຢ່າງໃຫ້ແກ່ມະຫາຊົນ, ສ້າງໄດ້ຄວາມເຊື່ອໝັ້ນ ແລະ ເສີມຂະຫຍາຍມູນເຊື້ອທີ່ດີຂອງເມືອງ ເພື່ອນຳພາ ແລະ ປຸກລະດົມກຳລັງແຮງຂອງສັງຄົມ, ພ້ອມກັນສ້າງສາພັດທະນາເມືອງວຽງຄຳໃຫ້ມີການພັດທະນາຍິ່ງໆຂຶ້ນ.